ວິດຂອງຂ້ານ້ອຍນີ້ກະ ແຕ່ກີ້ກະຫາກິນດ້ວຍຄວາມລຳບາກກະວ່າແມ່ນເນາະ ເພາະວ່າຖານະເຮົາກະບໍ່ໄດ້ລ່ຳລວຍແດ່ ຫາເຊົ້າກິນຄ່ຳ ພາລູກພາເມຍລະໄປຂາຍເຄື່ອງຂາຍຂອງ ເຈ້ລໍ້ຢູ່ຕະຫຼາດ ເມຍກະຂາຍເຄື່ອງ ພໍມາໄດ້ລ້ຽງຄອບຄົວແຫຼະ ມັນທຸກແບບມັນບໍ່ມີຫຍັງແຫຼະ ເພາະວ່າເຮົາຕ້ອງໄດ້ຫາເນາະ ຫາຢູ່ຫາກິນນະ ບໍ່ໄປຫາກະບໍ່ໄດ້ ລາຍຈ່າຍກະຫຼາຍແດ່ ໄດ້ໄປຫາທຸກມື້ ບໍ່ມີຢຸດ ຜົວກະຫາແດ່ ເມຍກະຫາແດ່ ຈົນນານຂ້ານ້ອຍມັນຫາກິນນຳຕະຫຼາດຫັ້ນນະ ເພາະວ່າໄດ້ໄປແກ່ລໍ້ ແກ່ຊີ້ນແກ່ຫຍັງ ແລ້ວກະເພື່ອໄປສົ່ງເຄື່ອງໃນເມືອງ ໂດຍ ທາງເມຍກະຂາຍໝູ ໄດ້ຊ່ອຍກັນຫັ້ນແຫຼະ ໂດຍ ບໍ່ຊ່ອຍກັນມັນກະໄປບໍ່ລອດ ຊີວິດບໍ່ໄດ້ທຳມະດາ ແມ່ນ ທຳມະດາ ໂດຍ ລຳບາກ ລຳບາກ ຕອນນີ້ພໍ່ເອງກະສຳຜັດໄດ້ ພໍ່ເອງກະເຫັນໄດ້ປະຈັກຕາໂດຍປະສົບການຕົວເອງ ແລະ ລູກກະເຫັນ ແລະ ສຳຜັດໄດ້ວ່າຊີວິດພໍ່ສະບາຍຂຶ້ນຫຼາຍ ທັງເລື່ອງຊັບ ທັງເລື່ອງໃຈ ທັງເລື່ອງຄອບຄົວ ຈຸດປ່ຽນຈາກຈຸດຫຍຸ້ງໆ ຍາກໆ ທຸກໆ ຫັ້ນນະພໍ່ ແມ່ນບ່ອນໃດ? ໂອ້ ເວົ້າເນາະ ກ່ອນຊິຮູ້ປ່ຽນໃໝ່ວ່າ ມ.6038 ໂດຍ ເຮົາປ່ຽນຕົວເອງແດ່ ແລ້ວໃຊ້ຊີວິດໃໝ່ ຈາກເຄີຍເຮັດບໍ່ດີ ເວົ້າງ່າຍໆຊະ ມີແຕ່ຢາກໄດ້ຢ່າງດຽວ ກະບໍ່ຮູ້ວ່າຢ້ານບາບຢ້ານບຸນ ມີແຕ່ເອົາຢ່າງດຽວເນາະ ໂດຍ ແຕ່ຜ່ານມາເຮົາກະມີໂຕະສະໜຸກເກີແດ່ ຂາຍເຫຼົ້າຂາຍເບຍ ຢາກໄດ້ຢ່າງດຽວ ຂ້ານ້ອຍກະໄດ້ມາປະຕິບັດ 3 ມື້ ເຄີຍມາຈັກເທື່ອແຫຼະ ຄັ້ງແລກໃນຊີວິດນະ ປະຕິບັດກະບໍ່ຮູ້ຫຍັງດອກ ມີແຕ່ວ່າ ໂອ້ ເຈັບປວດ ທໍລະມານ ຕື່ນເດິກລຸກເຊົ້າ ທໍລະມານແດ່ ບໍ່ເຄີຍປະຕິບັດຈັກເທື່ອ ວ່າຊິວ່າ ມາຫຼາຍເທື່ອຫຼາຍ ກະລຶ້ງແລ້ວບາດນີ້ນະ ລຶ້ງແລ້ວ ຮູ້ບາບຮູ້ບຸນແລ້ວກະປ່ຽນຕົວເອງ ເຫັນຄວາມຜິດພາດ ຈາກເຄີຍຮ້ອນເຄີຍຮ້າຍ ແລ້ວກະເຄີຍຕົວະລູກຕົວະເມຍເດ້ ເຄີຍນອກໃຈລູກໃຈເມຍ ເຮົາກະປ່ຽນຕົວເອງແດ່ ເຄີຍກິນເຫຼົ້າກິນຢາກະປ່ຽນຕົວເອງ ຈົນມາໄດ້ຊີວິດໃໝ່ ຊຸມື້ນີ້ກະຖືວ່າສົມບູນລະ ບາດນີ້ຂ້ານ້ອຍສັດທາແມ່ພາກະຖືວ່າເຕັມຮ້ອຍເລີຍ ຄືແມ່ພາເພິ່ນໄດ້ໃຫ້ຄຳອະທິບາຍ ສອນໃຫ້ເຮົານີ້ນະ ເຂົ້າໃຈ ຮູ້ບາບຮູ້ບຸນ ເຮົາກະຈັດສັນຕົວເອງ ປ່ຽນຕົວເອງ.